ຖາມແດ່ ນ້ອງເຈືອງໄປຫາເຈົ້າແລກນີ້ ເຈົ້າຄິດແນວໃດ? ລາວເປັນຄົນຫາຊື້ໝູນະ ລາວໄປລົມເຈົ້ານະ ເຈົ້າເວົ້ານຳລາວຢູ່ບໍ່ເທື່ອແລກທຳອິດນະ? ເວົ້າຢູ່ບໍ່? ຮະ? ໂອ້ໂຫ ອາຍພີ່ນ້ອງເອີຍ. ໄປຫຼາຍເທື່ອບໍ່ໄດ້ຈັ່ງລົມລາວເນາະ. ໄປທຳອິດກໍຍັງບໍ່ກ້າເດ້ເນາະ. ໂດຍ. ໂອ້ຍ ເຂີນພີ່ນ້ອງເອີຍ. ເຮົາບໍ່ໄດ້ເຂີນແຫຼະ. ບໍ່ເຂີນແລ້ວເນາະ. ໂດຍ ແມ່ນ ໃນໃຈຢາກໄດ້ອີ່ຫຼີເດ້. ໃຈຈິງຢາກໄດ້ຜູ້ຍິງຄົນນີ້ມາເປັນເມຍ. ໂດຍ. ເຫັນເພິ່ນດຸເພິ່ນໝັ່ນນີ້ບໍ່ ຫຼືວ່າຖືກຊະຕາ? ຖືກຊະຕາ. ຖືກຊະຕາເນາະ ແບບ ໂດຍ ປິງແບບແວັບດຽວຢາກໄດ້ເປັນເມຍໂລດເນາະ. ໂດຍ ມຸ້ຍເພິ່ນເດີ. ໂດຍ. ໂດຍ. ຂອບໃຈແມ່ມຸ້ຍຫຼາຍໆເດີ ໂດຍ ທີ່ມາຊື້ຜ້າຫົ່ມຜ້າແພໃຫ້ລູກຫຼານ ແລ້ວກໍຖືວ່າຂອບໃຈທາງແມ່ມຸ້ຍຫຼາຍໆ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ຄວາມ ໂດຍ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ. ຂອບໃຈແມ່ມຸ້ຍຫຼາຍໆເດີ ຂໍໃຫ້ແມ່ມຸ້ຍຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ໂດຍ ຕື່ນມາຂໍໃຫ້ໄດ້ເງິນແສນ. ສາທຸ ໂອ້ ເກັ່ງເດ້ພີ່ນ້ອງ. ແລ້ວກໍຂອບໃຈທາງບ່າວບຸນ ໂດຍ ນຳເດີ ຂໍໃຫ້ບ່າວບຸນ ຂໍໃຫ້ບ່າວບຸນຢູ່ດີມີແຮງ. ໂດຍ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ຄວາມຈົ່ງຈະເລີນ ເທວະດາຄຸ້ມຄອງ. ໂດຍ ສາທຸ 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 ໄປ ເອົາ ເອົາໄປ ໄດ້ຢູ່ ໄດ້ຢູ່ ໄປ ອຶບ ອຶບ ເອົາມາອີກ ໂອ້ ເລາະ ເຮັດຄວກຄວນໂອດຄວນເອົາຢູ່ບາດນີ້. ຕາເວັນກໍໃກ້ຊິລັບຂອບຟ້າໄປແລ້ວພີ່ນ້ອງເອີຍເນາະ. ນ້ອງຈຽງນັ່ງເຝົ້າໝໍ້ເຂົ້າເນາະ ຕ້ອນຮັບແຫຼະພີ່ນ້ອງເອີຍເນາະ. ທາງພໍ່ເຖົ້າໃຫຍ່ມາທັງທີນີ້ ຫ້ວຍ ໝໍ້ເຂົ້າ ໜຶ້ງເຂົ້າບໍ່ສຸກນີ້ບໍ່ແຮງໄດ໋ນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ມາບັດນີ້ກໍອົບອຸ່ນກວ່າເກົ່າເນາະ ທາງພໍ່ເຖົ້າ ຫຼືວ່າທາງປ້າ ລຸງ ພີ່ນ້ອງເອີຍ ທີ່ທາງນ້ອງຈຽງໄປບ້ານເມື່ອວານແຫຼະພີ່ນ້ອງເນາະ. ເອື້ອຍ ຫຼືວ່າຍາດຕິພີ່ນ້ອງຂອງນ້ອງຮັງ ກໍໄດ້ມາຮອດເຮືອນຮອດຊານ ດິນດອນຕອນຫຍ້າຂອງນ້ອງຈຽງຮຽບຮ້ອຍແລ້ວພີ່ນ້ອງເອີຍ. ກຳລັງລ້າງຖ້ວຍລ້າງບ່ວງເນາະ. ເອົາ ທາງບຸນກະພີ່ນ້ອງເອີຍເນາະ ລໍຊ້າບໍ່ໄດ້ລະຊະພີ່ນ້ອງເອີຍ ເພາະວ່າມື້ອື່ນກະແມ່ນມື້ແທ້ ມື້ງາມຍາມດີ ຂຶ້ນເຮືອນຊານຂອງນ້ອງຈຽງເນາະ. ບຸນກໍເລີຍນີ້ແຫຼະ ຈັດເຄື່ອງຂອງ ເສື້ອສາດເນາະ. ໂອ້ຍ ບໍ່ມີມຸ້ງພີ່ນ້ອງເອີຍ ບໍ່ມີມຸ້ງ ເພາະວ່າຈັດໃຈເພິ່ນມາວ່າງົບບໍ່ພໍພີ່ນ້ອງເອີຍເນາະ. ເບິດ 1,450,000 ໄປຊື້ໃສອີກອະ. ໂອ້ ບໍ່ເປັນຫຍັງ ມື້ອື່ນດຽວຖາມເພິ່ນ ມຸ້ງມີຢູ່ບໍ່ນ້ອງຈຽງເນາະ? ມຸ້ງຍັງມີຢູ່ເນາະ. ໂອເຄພີ່ນ້ອງເອີຍ ດຽວຈັ່ງໃຫ້ເພິ່ນໃຊ້ມຸ້ງເກົ່າເອົາພີ່ນ້ອງເອີຍ. ເອົາ ກ່ອນອື່ນເດີພີ່ນ້ອງເດີ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ສະບາຍດີຜູ້ໃຫຍ່ໃຈບຸນເບິດທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບປ້າບຸນສາລະວັນ ພີ່ນ້ອງເອີຍ. ໃນນາມສະພານບຸນ ທາງບຸນເອງກໍໄດ້ໄປຫາຈັດຊື້ຂອງຢູ່ຂອງກິນ ບໍ່ແມ່ນ ຈັດຊື້ແນວຢູ່ແນວນອນພີ່ນ້ອງເອີຍເນາະ. ເພາະວ່າຕັ້ງໃຈວ່າຊິຊື້ເປັນແນວຢູ່ແນວກິນພີ່ນ້ອງເອີຍ. ພໍມາຖາມນ້ອງຈຽງມື້ເຊົ້ານີ້ວ່າ ກຸ້ມໃຈນັ່ງກອດເຂົ່າຢູ່ວ່າຊັ້ນພີ່ນ້ອງເອີຍ. ບໍ່ມີພໍ່ເຖົ້າກໍຊິມານອນເຮືອນແຫຼະ ຜ້າຫົ່ມກໍບໍ່ມີບາດນີ້ ກໍເລີຍບຸນຕັດສິນໃຈນີ້ແຫຼະ ຊື້ທີ່ຢູ່ທີ່ນອນ ຜ້າຫົ່ມໝອນພີ່ນ້ອງເອີຍເນາະ ມາໃຫ້ນ້ອງຈຽງ. ເພາະວ່າທາງແມ່ເພິ່ນກະ ແມ່ມຸ້ຍເພິ່ນກະແລ້ວແຕ່ບຸນທີ່ຈັດການບໍລິຫານເບິ່ງເນາະ. ແມ່ເພິ່ນກະສົມທົບມາເງິນ 1,400,000 ພີ່ນ້ອງເອີຍເນາະ. ບຸນກະໄດ້ລົມກັບນ້ອງຈຽງແລ້ວມື້ເຊົ້ານີ້ ຖ້າວ່ານ້ອງເພິ່ນມີແນວຢູ່ແນວກິນເນາະ ກໍຄືເພິ່ນໄດ້ແບ້ມາແລ້ວພີ່ນ້ອງ. ບຸນກະຕັດສິນໃຈຊື້ເປັນອັນນີ້ຊະເນາະ. ຢ່າງໜ້ອຍກໍຄືຊິພຽງພໍຢູ່ເນາະ ຄືວ່ານ້ອງເພິ່ນຊິໄປຊື້ປົງຊື້ປາມາຕື່ມອີກຫັ້ນນະເນາະ. ດຽວຈັ່ງຕິດຕາມເບິ່ງນຳກັນ ໜ້າຊິພຽງພໍຢູ່ລະພີ່ນ້ອງເອີຍເນາະ. ດຽວເບິ່ງກັນວ່າຊື້ຫຍັງມາແດ່ພີ່ນ້ອງເອີຍ. ອຶບ ປັບ ອຶບ ກະເປົາເດີນທາງພີ່ນ້ອງເອີຍ. ຍັງອັນນີ້ຢູ່. ໂອ້ໂທ້ ເນາະອາຈານ ໃສ່ຜ້າແພນີ້ ໄປຫັ້ນໄປນີ້ຄັກເດ້ນີ້ເນາະ ເວລາເມຍໄລ່ໜີອອກຈາກເຮືອນເນາະ ນ້ອງຈຽງ. ໂອ້ ຫຍອກເດີພີ່ນ້ອງເດີ. ຄັກອີ່ຫຼີນີ້ ໂອ້ ເນາະ ຍັງໃໝ່ຢູ່ນີ້ ໂອ້ ເອົ້າ ໄຫນໆກໍໄຫນໆລະພີ່ນ້ອງເອີຍ ມອບໃຫ້ນ້ອງຈຽງຊະ ໄວ້ໃສ່ກະເປົາເງິນກະເປົາຄຳ ເປັນເຮືອນໃໝ່ເນາະ. ບໍ່ແມ່ນເອົາໄວ້ໃສ່ເສື້ອຜ້າເມຍໄລ່ໜີເດ້ ບໍ່ເອົາເດີ ໂຕນັ້ນເດີ ເອົາໄວ້ໃສ່ເງິນໃສ່ຄຳເນາະ. ບໍ່ເຕັມບໍ່? ໃຫ້ເບິ່ງກ່ອນພີ່ນ້ອງເອີຍ. ອຶບ ນີ້ໝອນສອງແພັກ ແປດໜ່ວຍ ສາດອີກພີ່ນ້ອງເອີຍ. ທີແລກວົນຊິຊື້ແຕ່ສາດອັນນີ້ ມັນຍັງໂຕນີ້ອີກພີ່ນ້ອງເອີຍ ວົນກໍຊື້ມາຕື່ມໃສ່ອີກ. ເອົ້າ ບໍ່ເປັນຫຍັງ. ຜ້າຫົ່ມໜາໆເລີຍພີ່ນ້ອງເອີຍ. ນີ້ ຍາມໜາວ ນີ້ ສາດອີກ ນີ້ ຜືນໃຫຍ່ຜືນນ້ອຍພີ່ນ້ອງເອີຍ. ພ້ອມກະເປົາໃບໃຫຍ່. ອຶບ ໂອ້ຍ ຄັກຢູ່ເດ້ເນາະ. ໂອ້ ເນາະ ເນາະ ອາຈານເນາະ. ມາ ຈຽງ ມາພີ້ ໃສ່ ໄປຫາເປັນພໍ່ຄ້າຊື້ໝູເນາະ. ແມ່ເຖົ້າຫົວຂວັນຢູ່ພີ່ນ້ອງເອີຍ. ເອີຍ ແມ່ເຖົ້າກໍຫົວຂວັນເນາະ. ໂດຍ ນີ້ແຫຼະເດີນ້ອງຈຽງ ໄປວົນຊື້ສິ່ງທີ່ອົບອຸ່ນເນາະ. ຂຶ້ນເຮືອນໃໝ່ກໍແນ່ນອນຢູ່ແລ້ວພີ່ນ້ອງເອີຍ ຢາກໃຫ້ມີແຕ່ສິ່ງໃໝ່ໆເນາະ ຂຶ້ນເຮືອນຂຶ້ນຊານຫຼັງໃໝ່. ຄືເຮົາ ຄືຄົນທົ່ວໄປປົກກະຕິຫັ້ນແຫຼະພີ່ນ້ອງເອີຍ ຄົນເຮົາຊິຂຶ້ນເຮືອນໃໝ່ໃສ່ຫຍ້າງາມເນາະ ກໍຕ້ອງຫາແຕ່ສິ່ງໃໝ່ໆໄດ້ຂຶ້ນໄປພີ່ນ້ອງເອີຍເນາະ. ບຸນກໍເລີຍແຫຼະ ຢາກໃຫ້ນ້ອງເພິ່ນ ເພາະວ່າໝອນມຸ້ງເພິ່ນກະ ຜ້າຫົ່ມຜ້າແພເພິ່ນກະໃສ່ຮຽບຮ້ອຍແລ້ວ ທີ່ບ່າວຊຽງເພິ່ນຊື້ມາໃຫ້ຕອນປຸກກະຕູບໃໝ່ໆ ຂຶ້ນກະຕູບລາວຫັ້ນນະ. ບາດນີ້ຂຶ້ນເຮືອນໃໝ່ກໍເລີຍຍັງບໍ່ມີວ່າຊັ້ນ ນ້ອງເພິ່ນມື້ເຊົ້ານີ້ເນາະ. ສະບາຍໃຈຕິບາດນີ້ເນາະ ພໍ່ເຖົ້າມາແລ້ວມີຜ້າຫົ່ມມາໃຫ້ແລ້ວບາດນີ້ ໂດຍ ພີ່ນ້ອງເອີຍ. ອົບອຸ່ນເລີຍນີ້ພີ່ນ້ອງເອີຍເນາະ. ມື້ແລງເພິ່ນບໍ່ມີກໍເອົາອອກມາຫົ່ມກ່ອນກໍໄດ້. ໂດຍ. ຫົ່ມແລ້ວກໍເກັບພັບໃສ່ຄືເກົ່າ. ໂດຍ. ບາດເອົາຂຶ້ນເຮືອນ ບາດມື້ເຈົ້າພ້ອມເອົາຂຶ້ນກໍຈັ່ງເອົາຂຶ້ນ. ໂດຍ. ຄືວ່າເຈົ້າວ່າຂຶ້ນ ເຮັດພິທີຂຶ້ນເຮືອນແລ້ວ ແຕ່ວ່າພວກນີ້ຍັງເອົາຂຶ້ນບໍ່ໄດ້ບໍ່? ບໍ່ ພວກນີ້ໄດ້ຢູ່ ແຕ່ວ່າມັນຫາກະຊື້ເດ້. ມັນກໍໄດ້ຢູ່ ແຕ່ພວກທີ່ເຮົາເອົາໄວ້ຢູ່ເທິງຫັ້ນມັນບໍ່ໄດ້ ແຕ່ພວກນີ້ເຮົາເອົາຕັ້ງໄວ້ລຸ່ມມັນໄດ້ຢູ່. ພວກແບບເຮົາເກາະໄວ້ຫັ້ນມັນບໍ່ໄດ້ຢູ່ ມັນບໍ່ໄດ້ຕອນນັ້ນ. ກໍຄືເຄື່ອງຂອງເກາະໄວ້ຕາມເສົາເຮືອນເສົາຊານຍັງເອົາບໍ່ຂຶ້ນບໍ່ໄດ້. ໂດຍ. ແຕ່ວ່າພວກນີ້ເຮົາປະໄວ້ພື້ນແປ້ນນີ້ ໂດຍ ໄດ້ ເອົາຂຶ້ນໄດ້ເບິດພວກນີ້ເນາະ. ໂດຍ. ແຕ່ເລື່ອງໝໍ້ເລື່ອງຫຍັງມັນບໍ່ໄດ້. ອໍ ພວກເລື່ອງໝໍ້ແຫກແຕກກະໂປະນີ້ຫ້າມເອົາຂຶ້ນ. ໂດຍ. ຄະລຳເນາະ. ໂດຍ. ບໍ່ພາເອົາຂຶ້ນຫ້ອຍເນາະ. ໂດຍ. ແຕ່ວ່າພວກນີ້ເອົາຂຶ້ນໄດ້ຢູ່. ຫ້ວຍ ເອົາຂຶ້ນບໍ່ໄດ້ກໍມັນມີໝ່ອງປູນອນແລ້ວເນາະ. ໂດຍ. ນີ້ເອົາຂຶ້ນໄປໄວ້ເລີຍພີ່ນ້ອງເອີຍເນາະ. ປູໃຫ້ພໍ່ເຖົ້າຫາບ່ອນນອນບ່ອນຫຍັງໃຫ້ພໍ່ເຖົ້າ ໃຫ້ແມ່ເຖົ້ານອນກ່ອນ. ໂດຍ. ມື້ອື່ນເຊົ້າມາກໍພັບໄວ້. ໂດຍ. ຈັ່ງໃຫ້ມັນເປັນລະບຽບຮຽບຮ້ອຍແລ້ວ ເພາະວ່າແຂກຄົນໜ້າໃນມື້ອື່ນເນາະ. ໂດຍ. ນີ້ແຫຼະ ສາດກະຜືນໜຶ່ງພີ່ນ້ອງ ສາດນ້ອຍສາດໃຫຍ່ເນາະ ຜ້າຫົ່ມສາມ ເບິດໄປ 1,450,000 ພີ່ນ້ອງເອີຍເນາະ. ໂດຍ. ແມ່ມຸ້ຍເພິ່ນໂອນມາກໍ 1,400,000 ໂອນຕື່ມໃຫ້ອີກເນາະ ຢ້ານບໍ່ຄົບ ພໍອອກມາບັດ ຫ້ວຍ ມັນກາຍງົບໄປເດ້ພີ່ນ້ອງ. ບໍ່ເປັນຫຍັງ ຊ່ອຍນ້ອງເພິ່ນເອົາພີ່ນ້ອງເອີຍເນາະ. ສ່ວນມຸ້ງກໍມີຢູ່ເນາະ. ໂດຍ. ມຸ້ງແທ້ວ່າຍັງເກາະບໍ່ໄດ້ເດ້ສະມຸ້ງເນາະ. ໂດຍ ຍັງບໍ່ໄດ້ເລີຍ. ຄືມຸ້ງນີ້ມັນມີສີ່ຮູເດ້ ເຮົາມັນຕ້ອງເກາະຕາມເຮືອນນະບໍ່ໄດ້. ໂດຍ. ສະແດງວ່າສາມມື້ຂຶ້ນເຮືອນໃໝ່ນີ້ຍຸງຄົບແລ້ວດຽວນີ້ເນາະ. ໂດຍ. ມັນເປັນຮີດຄອງປະເພນີເພິ່ນກໍຍັງຖືກັນຢູ່ເນາະ. ໂດຍ. ລຳພີ່ນ້ອງເອີຍ. ເອົານີ້ແຫຼະ ມອບກະເປົາໃຫ້ພ້ອມເດີ ຫາເງິນໄດ້ຫຼາຍເນາະ. ຂຶ້ນເຮືອນໃໝ່ແລ້ວກໍຫາຄ້າຫາຂາຍແລ້ວບາດນີ້. ໂດຍ. ຫາເຄື່ອງຂອງໄປຂາຍແລ້ວກໍໄດ້ເງິນເຕັມກະເປົາເນາະ. ໂດຍ. ແບກເງິນກັບແບກກະເປົາເງິນບັກໃຫຍ່ໆເລີຍຂຶ້ນເຮືອນເນາະ ພໍ່ເນາະ. ໂດຍ. ໄປກ່ອນເດີ ໄປຫາຊື້ໝູບໍ່? ໂດຍ. ທີ່ເພິ່ນໄດ້ນ້ອງຮັງ ເພິ່ນນະ ໄດ້ນ້ອງຮັງມາເປັນເມຍກະສາເຫດຍ້ອນເພິ່ນໄປຫາຊື້ໝູໄດ໋ພີ່ນ້ອງເອີຍ. ໂດຍ. ໄປຫາຊື້ໝູແລ້ວເຫັນນ້ອງຮັງປອກໜໍ່ໄມ້ຢູ່. ໂດຍ. ແນມເບິ່ງ ໂອ້ ຜູ້ສາວເດ້ເນາະ. ພໍຊື້ໝູແດງໝູແລງກໍກັບໄປລົມຫາຜູ້ສາວອີກ. ໂດຍ. ນະ ຫົນທາງກໍຍາກ ຍາກ ລາວກໍບໍ່ຫວັ່ນບໍ່ໄຫວ ພີ່ນ້ອງເອີຍ. ໂດຍ. ນັບໃຈ ນັບຖືນ້ຳໃຈ ແລ້ວກໍນັບຖືຈິດໃຈນ້ອງເພິ່ນອີ່ຫຼີ ພີ່ນ້ອງເອີຍເນາະ. ໂດຍ. ຍ້ອນຄວາມຮັກເນາະ ບໍ່ແພ້ໄລຍະທາງ ພີ່ນ້ອງເອີຍເນາະ. ໂດຍ. ໄກສ່ຳໃດກໍໄປ ທາງຍາກສ່ຳໃດກໍໄປ. ໂດຍ. ເນາະ. ແວບແລກທີ່ເຈົ້າເຫັນນ້ອງຮັງຄັ້ງແລກນີ້ ຄິດຈັ່ງໃດຢູ່? ຄິດວ່າຊິເອົາເປັນເມຍໃຫ້ໄດ້ບໍ່? ໂດຍ ຄິດຊິເອົາໃຫ້ໄດ້ແຫຼະ. ແຕ່ວ່າກໍໄດ້ອີ່ຫຼີ. ໄດ້ອີ່ຫຼີ. ໂດຍ. ໃຊ້ເວລາເກືອບ 3 ເດືອນແມ່ນບໍ່? ໂດຍ. ຍາມນັ້ນເປັນຍາມຫຍັງ? ຍາມຝົນບໍ່? ຍາມຝົນ. ອໍ ຍາມຝົນອີກ. ຍາມຝົນ ແລ້ວກໍຮອດຍາມໜາວແບບນີ້ແຫຼະ. ຕາກຝົນບໍ່ພໍອີກ ລົມໜາວໄປອີກ. ໂດຍ. ໄປກາງຄ່ຳກາງຄືນນີ້ໄດ໋. ໂດຍ. ໄປແລ້ວກໍລົມນຳຢູ່ບໍ່ເທື່ອແລກ? ໂດຍ. ຮະ? ໂດຍ. ລາວເຮົາບໍ່ຈັກລົມນຳພຸ້ນແຫຼະເນາະ. ໂດຍ. ໂອ້ຍ ຜູ້ກຳລັງລ້າງຖ້ວຍລ້າງບ່ວງຢູ່ ພີ່ນ້ອງເອີຍ. ນ້ອງຮັງ ລ້າງແລ້ວແລ້ວບໍ່ລູກ? ແລ້ວລະ ມາຫາອຸ່ນແປັບໜຶ່ງໄວ້ ຊິຖາມໜ້ອຍໜຶ່ງນີ້ ພີ່ນ້ອງເອີຍ. ເປົ່າຈຸໄນ ເປົ່າຈຸໄນ. ມາເບິ່ງອັນນີ້ ເຄື່ອງຂອງໃໝ່ໆ ພີ່ນ້ອງເອີຍ. ໄວ້ຂົນຂຶ້ນ. ຄືພໍ່ເພິ່ນກະມາຄົບເບິດເນາະ. ໂດຍ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ພີ່ໆ ມາຢືນໃກ້ຜົວພີ້. ແກງໃນ. ຢູ່ຫັ້ນກໍໄດ້. ຖາມແດ່ ນ້ອງເຈືອງໄປຫາເຈົ້າແລກນີ້ ເຈົ້າຄິດແນວໃດ? ລາວເປັນຄົນຫາຊື້ໝູເລີຍ ລາວໄປລົມເຈົ້າເລີຍ. ເຈົ້າເວົ້ານຳລາວຢູ່ບໍ່ເທື່ອແລກທຳອິດນະ? ເວົ້າຢູ່ບໍ່? ຮະ? ໂອ້ໂຫ ອາຍພີ່ນ້ອງເອີຍ. ໄປຫຼາຍເທື່ອບໍ່ໄດ້ຈັກລົມລາວເນາະ. ໄປທຳອິດກໍຍັງບໍ່ກ້າເດ້ເນາະ. ໂດຍ. ໂອ້ຍ ເຂີນພີ່ນ້ອງເອີຍ. ເຮົາບໍ່ໄດ້ເຂີນແຫຼະ. ບໍ່ເຂີນແລ້ວເນາະ. ໂດຍ ແມ່ນ ໃນໃຈຢາກໄດ້ອີ່ຫຼີເດ້. ໃຈຈິງຢາກໄດ້ຜູ້ຍິງຄົນນີ້ມາເປັນເມຍ. ໂດຍ. ເຫັນເພິ່ນດຸເພິ່ນໝັ່ນນີ້ບໍ່ ຫຼືວ່າຖືກຊະຕາ? ຖືກຊະຕາ. ຖືກຊະຕາເນາະ ແບບ ໂດຍ ປິງແບບແວັບດຽວຢາກໄດ້ເປັນເມຍໂລດເນາະ. ໂດຍ. ຕ້ອງເອົາໃຫ້ໄດ້ເນາະ. ໂດຍ. ອໍ ນີ້ຄວາມມຸ່ງໝັ້ນ ຄວາມຕັ້ງໃຈຂອງນ້ອງເພິ່ນ ພີ່ນ້ອງເອີຍ ກໍໄດ້ອີ່ຫຼີ. ຄວາມຮັກບໍ່ແພ້ໄລຍະທາງອີ່ຫຼີ. ຕອນນັ້ນກໍຢືມລົດຫວຽດນັ້ນແຫຼະໄປ. ລັກລົດລາວໄປແຫຼະ. ຢືມລົດຫວຽດ ໂດຍ ທັງຢືມທັງລັກໄປຫາຜູ້ສາວນະ. ໂດຍ ລັກ ບາງເທື່ອກໍຢືມລາວບໍ່ໃຫ້ກໍລັກເອົາ. ຄັນລາວຊິຈື່ກໍຈື່ນ້ຳມັນໝົດນັ້ນ ເຮົາກໍຕື່ມອີກ. ຍ້ອນຄວາມວ່າຢາກໄປຫາຜູ້ສາວ ພີ່ນ້ອງເອີຍເນາະ. ໂດຍ. ກໍຄືສົມຄວາມມຸ່ງມາດ ສົມຄວາມມຸ່ງມາດປາດຖະໜາອີ່ຫຼີ ໄດ້ກັນມາເປັນຜົວເປັນເມຍອີ່ຫຼີເນາະ. ໂດຍ. FC ວ່າຕອນ ໂອ້ຍ ເຫັນທີມງານໄປບ້ານນ້ອງຮັງນະ ມາຄິດເຫັນສະພາບຕອນນ້ອງເພິ່ນ ໂດຍ ເດີນກັບບ້ານ ພີ່ນ້ອງເອີຍເນາະ. ໂດຍ. ຕອນເພິ່ນ ຕອນເບົາຊຽງຊິພໍ້ເພິ່ນຫັ້ນນະ ພີ່ນ້ອງເອີຍ ເດີນກັບບ້ານ. ເຈົ້າກໍຍ່າງເມືອບ້ານອີ່ຫຼີບໍ່? ໂດຍ. ຍ່າງເມືອ ຍ່າງ ຮອດ ຮອດບໍ່? ຮອດບ້ານເລີຍ. ຮອດບ້ານເລີຍ. ເຈົ້າເມືອຈັກໂມງ? ຕອນຈັກໂມງ? ເມືອບ້ານຈັກໂມງ? ແຕ່ເຊົ້າບໍ່ ຫຼືແຕ່ເວັນ? ກາງຄືນບໍ່ ກາງເວັນ? ປະມານ 8 ໂມງ 9 ໂມງ. 8 9 ໂມງກາງເວັນເນາະ ຕອນເຊົ້າເນາະ. ຂ້ອຍກໍງົງຄືກັນລາວຕອນນັ້ນ ຫາກໍກິນໝູໜູນຳກັນ ບັດເຮົານອນ ນອນແລ້ວລາວວ່າ ຢ່າຫາຂ້ອຍເດີ ຂ້ອຍເມືອເດີ ລາວວ່າ. ເອົ້າ ຄິດວ່າເຈົ້າຢອກບໍ່? ບອກຜົວນະ. ໂດຍ. ຢ່າຫາຂ້ອຍເດີ ຂ້ອຍເມືອບ້ານເດີບໍ່? ໂດຍ. ອຸ້ມລູກເມືອ. ໂດຍ. ບັດນອນອີກ ນອນຕໍ່ອີກ ບັດຕື່ນມາເບິ່ງໄປ ບໍ່ເຫັນອີ່ຫຼີ ນ້ຳຕາໄຫຼໂລດແຫຼະ. ແມ່ນແລ້ວ ເມຍຂ້ອຍຮ້າຍແລ້ວຊີ້ເນາະ. ໂດຍ. ບັດນີ້ຈຳນຳບໍ່ບັດນີ້? ນຳແຫຼະ ນຳ ເຫັນຂີ່ລົດເບົາຊຽງ ແລ້ວກໍເຮົາກັບເມືອ. ເບົາຊຽງໄປເຫັນນຳທາງພໍດີເນາະ. ໂດຍ. ໄປລະມື້ໃດ ມື້ເຈົ້າຍ່າງຮອດບ້ານນະ? ມື້ຕໍ່ມາອີກບໍ່? ມື້ຍ່າງຮອດບ້ານນະ ມື້ໃດ? ໂອ້ ຈັກມື້ໃດ. ແຕ່ວ່າຍ່າງຮອດເຮືອນເນາະ ຍ່າງຮອດບ້ານພຸ້ນເນາະ. ໂດຍ. ແລ້ວນ້ອງຈຽງໄປເຫັນເພິ່ນຢູ່ໃສ? ຢູ່ໃນລົດເບົາຊຽງບໍ່? ໂດຍ. ເຫັນບ່ອນປ້ຳນ້ຳມັນ. ເຫັນແລ້ວກະເຮົາກັບຄືນ. ໂອ້ ບໍ່ໄກໆໜຶ່ງພີ່ນ້ອງເນາະ. ພໍ່ແມ່ກໍມາຮຽບຮ້ອຍເນາະ. ໂດຍ. ເອົາພີ່ ຕູ້ພໍ່ຕູ້ແມ່ ຕູ້ພໍ່ຕູ້ແມ່ມາຫາເຮົາແດ່ ພໍ່ຈຸໄນ. ຜູ້ໃດເມຍລາວ ຜູ້ນັ້ນບໍ່? ຜູ້ງາມບໍ່? ໂດຍ ຜູ້ນັ້ນ. ມາອຸ້ມພາລັກນຳບໍ່? ມາ ມາ ມາ. ມາຢູ່ນຳກັນແມ່ ຢູ່ນີ້ກໍໄດ້ ເຮົາຢູ່ກາງກໍໄດ້. ອ່ະ ຢູ່ນີ້. ເຮົາມາຕູ້ພໍ່ມາພີ້ ຢູ່ນຳກັນ. ໂອ້ຍ ພີ່ນ້ອງເອີຍເນາະ ເອົາ ສະບາຍດີເດີ ສະບາຍດີປ້າລຸງແດ່ ສະບາຍດີ ສະບາຍດີ ໂອ້ຍ ພາລັກເອີຍ ມາກໍຢູ່ນຳແມ່ຕູ້ໂລດ ພີ່ນ້ອງເອີຍ ໂອ້ ຍິ້ມເກັ່ງຂະໜາດ ຫຼານເຈົ້ານີ້ຄືພໍ່ເນາະ ພໍ່ເຖົ້າເພິ່ນນີ້ຍິ້ມເນາະ ສະໄຕຍິ້ມຫວານ ຮັບແຂກຮັບຄົນ ພີ່ນ້ອງເອີຍ ເປັນຈັ່ງໃດ ມາຮອດຈັກໂມງ? ຮອດນີ້ 8 ໂມງ 8 ໂມງ 9 ໂມງ ຮະ 9 ໂມງ 9 ໂມງ ບໍ່ຖືກ ບໍ່ຖືກ ກໍຢ້ານມາຊ່ວງບ່າຍໄປຈັກ ປະມານ 10 ໂມງ 11 ປະມານ 2 ໂມງ ບ່າຍ 2 ໂມງ ໂດຍ ເພາະວ່າເຮົາມາຫາເຈົ້າ 8 ໂມງ 9 ໂມງ ຍັງບໍ່ເຫັນເດ້ ປະມານ 2 ໂມງລະມາ ປະມານບ່າຍ 2 ໂມງເນາະ ໂດຍ ແລ້ວກໍຢູ່ນີ້ 2 ຊົ່ວໂມງ ແລ້ວເປັນ ດຽວນີ້ 4 ໂມງແລ້ວເດ້ ແມ່ນໆໆ ແມ່ນແລ້ວ ເປັນຈັ່ງໃດ ຫົນທາງໄຄກວ່າເກົ່າຢູ່ບໍ່? ຫົນທາງມາບ້ານ ມາຕອກບ້ານເຈົ້ານະ ໄຄຢູ່ບໍ່? ໄຄ ແຕ່ກີ້ຍາກແລ້ວເນາະ ຍາກ ຈັກເທື່ອລະມາບ້ານລູກເຂີຍນີ້? ເຮົານີ້ສອງສາມເທື່ອ ສາມເທື່ອນີ້ ອັນນີ້ເທື່ອໜຶ່ງນີ້ແຫຼະ ແມ່ເຮົາກໍເທື່ອແລກບໍ່ນີ້? ແມ່ນ ເທື່ອໜຶ່ງນີ້ ຫາກໍມາຄັ້ງແລກ ໂອ້ຍ ເປັນໄດແມ່ ເຫັນແລ້ວງາມບໍ່? ງາມ ດີໃຈນຳລູກເນາະ ດີໃຈ ໂອ້ຍ ແມ່ເພິ່ນຄັ້ງແລກເດ້ພີ່ນ້ອງ ເຫັນເຮືອນລູກເຂີຍ ລູກສາວເນາະ ອຸ້ມຫຼານ ມື້ແລງພາຫາຢູ່ຫານອນ ນອນຢູ່ເທິງພຸ້ນເດີ ນີ້ແຫຼະ ທາງລູກກໍຫາແນວຢູ່ແນວນອນມາໃຫ້ລູກສາວ ລູກເຂີຍເຈົ້າຕຽມໄວ້ລະ ມາເບິ່ງເລີຍ ແບບບອກຄົນເບິດແລ້ວບໍ່? ໂດຍ ໝົດແລ້ວ ທາງບໍ່ຊຽງວ່າໃນເຕັນນີ້ມື້ອື່ນບໍ່? ມື້ນີ້ແຫຼະ ຈັກໜ້ອຍມາບໍ່? ໂດຍ ບໍ່ຊຽງກຳລັງຈັດເຕັນມາເນາະ ໂດຍ ພໍດີລະພີ່ນ້ອງ ບຸນກໍເອົາເສື້ອສາດໝອນມຸ້ງມາໃຫ້ກ່ອນ ເສື້ອກໍສອງເຄືອພີ່ນ້ອງເອີຍເນາະ ຢາກຊື້ຫຼາຍກວ່ານີ້ຢູ່ ແຕ່ວ່າງົບມັນເບິດແລ້ວພີ່ນ້ອງເອີຍເນາະ ໂດຍ ກໍສ່ຳນີ້ກ່ອນເນາະ ໂດຍ ພີ່ນ້ອງເອີຍ ໄດ້ຢູ່ ແນວຢູ່ແນວກິນຫຍັງມື້ແລງນີ້? ກິນ ຈານໄຂ່ ໄດ້ແບ້ໂຕໜຶ່ງເນາະ ໂດຍ ແລ້ວກໍ ຖ້າບໍ່ພຽງພໍກໍຊິວ່າຊິໄປຫາຊື້ປາອີກບໍ່? ໂດຍ ຊື້ປາ ຊື້ປາຊິໄດ້ຈັກໂລເດ້ເນາະ? ປະມານໂລ 10 ໂລ ປານິນ 10 ໂລ ໂດຍ ຍັງມີເງິນພໍຊື້ຢູ່ເນາະ? ໂດຍ ມີ ເອົາປາແດ່ມາລາບຫຍັງ ລາບໄປແລ້ວມັນຈັ່ງໄດ້ຫຼາຍເນາະ ໂດຍ ລາບແລ້ວ ສ່ວນຫຼາຍກໍລາບເບິດນັ້ນແຫຼະ ມັນຈັ່ງໄດ້ຫຼາຍເນາະ ໂດຍ ກະດູກມັນກໍອົບເອົາຫຍັງກໍໄດ້ເນາະ ຖ້ວຍບ່ວງເນາະ ມີຢູ່ເນາະ ໂດຍ ມີ ບ່າວຊຽງຊື້ມື້ເຊົ້າ ບ່າວຊຽງຊື້ມື້ເຊົ້ານີ້ບໍ່? ໂດຍ ນີ້ນະພີ່ນ້ອງເອີຍ ເອົາຂອງທັງໝົດທັງມວນເດີ ທາງນ້ອງຮັງ ແລ້ວກໍ ໂດຍ ນ້ອງຈຽງເດີ ໂດຍ ເຊົ້ານ້ອງຈຽງຮູ້ແລ້ວ ພີ່ນ້ອງ ບອກນ້ອງຮັງຕື່ມ ບໍ່ແມ່ນເງິນຂອງບຸນເອງດອກເນາະ ເປັນເງິນ ໂດຍ ຂອງຜູ້ໃຫຍ່ໃຈບຸນ ຊື່ເພິ່ນວ່າແມ່ມຸ້ຍ ໂດຍ ເນາະ ແມ່ມຸ້ຍເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ໂດຍ ເພິ່ນກໍທີແລກເພິ່ນຈະເອົາເງິນມານີ້ໃຫ້ບຸນຈັດຊື້ອາຫານການກິນ ຊື້ລາບຊື້ກ້ອຍ ສູ່ຊ່າງສູ່ທີມງານກິນ ໂດຍ ເນາະ ກໍເລີຍວ່າເຫັນເສື້ອສາດໝອນມຸ້ງຍັງບໍ່ມີ ພີ່ນ້ອງ ບຸນກໍເລີຍຈັດຊື້ເສື້ອສາດໝອນມາໃຫ້ເດີ ໂດຍ ເພາະວ່າມັນຈຳເປັນອີ່ຫຼີພີ່ນ້ອງເນາະ ຢ່າງອື່ນກໍພໍມີຢູ່ໄດ້ກິນຢູ່ເນາະ ຄືມີປາ ມີແບ້ຫຍັງຕ່າງໆ ພີ່ນ້ອງ ກໍຊິ ບຸນກໍເລີຍຄິດເປັນເສື້ອສາດໝອນມຸ້ງນັ້ນມາໃຫ້ເດີ ໂດຍ ຈັ່ງໃດກໍທາງບຸນເອງຢາກໃຫ້ທາງນ້ອງຮັງເນາະ ແລ້ວກໍນ້ອງຈຽງ ແລ້ວກໍພໍ່ແມ່ ແລະ ໂດຍ ຍົກມືຂຶ້ນຂອບບຸນຄຸນທາງປ້າ ທາງແມ່ມຸ້ຍເພິ່ນເດີ ໂດຍ ໂດຍ ຂອບໃຈແມ່ມຸ້ຍຫຼາຍໆເດີ ໂດຍ ທີ່ມາຊື້ ຍົກມືຂຶ້ນ ຂອບໃຈ ຜ້າຫົ່ມຜ້າແພໃຫ້ລູກຫຼານ ແລ້ວກໍຖືວ່າຂອບໃຈທາງແມ່ມຸ້ຍຫຼາຍໆ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ວາສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ຄວາມ ໂດຍ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ ສາທຸ ສາທຸ ແມ່ມຸ້ຍ ແມ່ມຸ້ຍ ຂອບໃຈແມ່ມຸ້ຍຫຼາຍໆເດີ ຂໍໃຫ້ແມ່ມຸ້ຍຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ໂດຍ ຕື່ນມາຂໍໃຫ້ໄດ້ເງິນແສນ ວາສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ໃຫ້ອາຍຸໝັ້ນຂວັນຍືນ ໂດຍ ໃຫ້ສຸຂະພາບຮ່າງກາຍແຂງແຮງ ສາ ສາທຸ ໂອ້ ເກັ່ງເດ້ພີ່ນ້ອງ ແລ້ວກໍຂອບໃຈທາງບ່າວບຸນ ໂດຍ ນຳເດີ ຂໍໃຫ້ບ່າວບຸນ ຂໍໃຫ້ບ່າວບຸນຢູ່ດີມີແຮງ ໂດຍ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ຄວາມຈົ່ງຈະເລີນ ເທວະດາຄຸ້ມຄອງ ໂດຍ ສາທຸ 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 ເກັ່ງບໍ່ລູກສາວເຈົ້າ ເກັ່ງບໍ່? ເກັ່ງແລ້ວ ເຮົາກໍຍອມມັນ ແລ້ວ ຍອມມັນແລ້ວ ໃນໃຈເຮົາກໍຄິດນະ ມັນເວົ້າເຮົາກໍດີຄືກັນ ຢາກເວົ້າບໍ່ເປັນ. ເກັ່ງຫຼາຍເນາະ ກໍຄືຜົວນີ້ແຫຼະ ເພິ່ນບອກເພິ່ນສອນ ໂດຍ ແລ້ວກໍທີມງານເນາະ ເບິດສູ່ທຸກຄົນ ແລ້ວກໍຜູ້ໃຫຍ່ໃຈບຸນເພິ່ນນີ້ແຫຼະ ໂດຍ ຄອຍບອກຄອຍສອນ ແລ້ວກໍຮູ້ຈັກ. ແຕ່ກີ້ນ້ອງເພິ່ນກໍເວົ້າບໍ່ເປັນເລີຍນີ້ ໂດຍ ມານີ້ແຫຼະພີ່ນ້ອງເນາະ. ຄືແບບນ້ອງມັນແຫຼະ ຄືນ້ອງເພິ່ນກໍເວົ້າບໍ່ເປັນເລີຍເນາະ ແຕ່ວ່າຜູ້ໃຫຍ່ເພິ່ນກໍເອັນດູຮັກແພງ ແມ່ນ ເພິ່ນກໍ ໂອ້ ໄດ້ເງິນຕັ້ງລ້ານໜຶ່ງຜູ້ໃດ ເພິ່ນບອກແລ້ວບໍ່? ໂອ້ ນີ້ທາງບ່າວລາວເພິ່ນມາມອບໃຫ້ ແມ່ນ ທາງທີມງານ ເຮົາກໍຮູ້ຄືກັນ ເພິ່ນອີ່ຕົນສົງສານເນາະ ຢູ່ໃກ້ບ້ານ ກໍບ້ານເຈົ້າເນາະ ສຸດຍອດເລີຍ. ໂອ້ ທາງກໍຍາກ. ໄປຊະເນາະ ເອົາຂຶ້ນໄວ້ເທິງເຮືອນບໍ່? ໂດຍ ໄປ ເອົາຂົນຂຶ້ນໄປ. ໂອ້ ໂທດ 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 ກະເປົາໃຫຍ່ ເອົາ ອຶບ ເອົາ ໄປ ໄປ ເອົາ ເອົາໄປ ໄດ້ຢູ່ ໄດ້ຢູ່ ໄປ ອຶບ ອຶບ ໄປເດີ ຂຶ້ນເຮືອນໃໝ່ເດີ ຂອງໃໝ່ໆ ຂອງງາມໆ ໄປຂຶ້ນເຈົ້າ ອາດຈະຂຶ້ນລົດ ບ່າວບຸນຊິຍື່ນໃຫ້. ໄປໆ ຂຶ້ນເຮືອນໃໝ່ ໃສ່ຫຍ້າງາມ ໃຫ້ຢູ່ດີມີແຮງ ໃຫ້ນອນຫຼັບໄດ້ເງິນໝື່ນ ນອນຕື່ນໃຫ້ເງິນແສນເດີ. ເດີ ເດີ ຂອງໃໝ່ ຮັບເອົາເດີ. ອ້າໂດ ອັນນີ້ຊາຍກັບ ຂ້າງໃນບໍ່ໄດ້ມີ ພີ່ນ້ອງ ໃຫ້ລອງປູຂ້າງໃນແດ່. ອຶບ ນ້ອງຮັງລົງມາເລີຍກໍໄດ້ ໃຫ້ນ້ອງຈຽງຖ້າເອົາ. ແຊງເລີຍແມ່. ອຶບ ຂໍອະນຸຍາດຖອດເກີບກ່ອນພີ່ນ້ອງເອີຍ. ອຶບ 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 ນ້ອງຈຽງ. ໂດຍ. ຂອບໃຈອາຈານລາວຫຼາຍໆ ພີ່ນ້ອງເອີຍ. ດຽວຖ້າກ່ອນແປັບໜຶ່ງເດີ. ໂດຍ ສະບາຍດີ ສະບາຍດີ. ຂຶ້ນມາເບິ່ງທາງເທິງກ່ອນພີ່ນ້ອງເອີຍ. ວັບ ປາດ ນີ້ພີ່ນ້ອງເອີຍ ດຽວເປີດກ່ອນຈັກໜ້ອຍເນາະ. ໂດຍ. ໂອ້ ກໍລະລັອກດີເນາະ. ໂດຍ. ກ່ອນເບິ່ງລະ ປັບ ແຈ້ງຈ່າງປາງບາດນີ້ພີ່ນ້ອງເອີຍ. ໂອ້ ນີ້ເຈົ້າກໍທາຄືກັນບໍ່? ໂດຍ ທາ. ໂອ້ ງາມເນາະ. ໂດຍ. ແລະເນາະ ພາກັນບັດແລ ຊ່ວງອັນນັ້ນກໍພາກັນປູໄວ້ກໍໄດ້ເດີ. ໂດຍ. ສາດນີ້ປູໄວ້ເລີຍກໍໄດ້. ໂດຍ. ເນາະ ຖ້າມັນບໍ່ພຽງພໍກໍປູບ່ອນນະ. ໂດຍ. ເນາະ ແຖວນອກແຖວຫຍັງ ຜູ້ໃຫຍ່ເພິ່ນມານຸ່ງມານອນ. ໂດຍ. ປູໃຫ້ໂລດກໍໄດ້ນ້ອງ ເອົາຕົວນ້ອຍນີ້ ເອົາຕົວນ້ອຍມາປູຢູ່ນອກນີ້. ຕົວນີ້. ປູໄວ້ ປູໄວ້ ເພາະວ່າມື້ອື່ນມານະ ຍາກເດ້ ມັນບໍ່ທັນເດ້. ໂດຍ. ປູໄວ້ ປູໄວ້ ປູໄປ. ແລງກາຍເພິ່ນນອນ. ເອົາມາອີກ ປູໂລດ. ອຶບ ໂອເຄ ປູອີກອັນໜຶ່ງ. ນັ້ນແຫຼະ ໃຫ້ເຢັນ. ມີຜ້າຫົ່ມຜ້າແພເດ້ ດີໃຈເດ້ບາດນີ້ພີ່ນ້ອງ. ໂດຍ. ກີ້ວ່າຍັງຢ້ານພໍ່ເຖົ້າມາແລ້ວ ໂອ້ ບໍ່ມີຜ້າຫົ່ມຜ້າແພ. ອຶບ ນີ້ມັນເນາະ ຄືສ່ຳນີ້ແຫຼະ. ເອົາ ໂອເຄແຫຼະເນາະ. ໂດຍ. ຕອນແລງໆ ຍັງປູຂ້າງໃນອີກກໍໄດ້. ໂດຍ. ນັ່ງເຮືອນໃໝ່ເຮືອນງາມພີ່ນ້ອງເນາະ ພ້ອມຄອບຄົວອົບອຸ່ນ ພ້ອມໜ້າພ້ອມຕາກັນ. ໂດຍ. ທັງພໍ່ເຖົ້າແມ່ເຖົ້າ ໂດຍ ທັງປ້າເນາະ ກໍມາເນາະ. ໂດຍ. ເອື້ອຍຂອງເມຍບໍ່ພຸ້ນນະ? ແມ່ນ. ແລ້ວກໍເອື້ອຍຂອງແມ່ເຖົ້າເຈົ້າບໍ່ພຸ້ນນະ? ໂດຍ. ໂອ້ ເພິ່ນກໍຍັງໜຸ່ມຢູ່ເນາະ. ໂດຍ. ແມ່ເຖົ້າກໍຍັງໜຸ່ມຢູ່ພີ່ນ້ອງເອີຍ. ແຕ່ລະເດີເນາະ ໜາວເດ້ເນາະ. ໜາວ. ເສື້ອໜາໆ ເຈົ້າບໍ່ມີບໍ່? ມີຢູ່ ຢູ່ເຮືອນ. ບໍ່ຄ່ອຍໄດ້ໃສ່ເນາະ. ໂດຍ. ຢ່າລືມເດີ ມື້ອື່ນ ໂອ້ ຜົມພີ່ນ້ອງເອີຍ ເພາະວ່າແບັດເຕີລ່ຽນບໍ່ໄດ້ເອົາມາຈາກບ້ານ ທີແລກວ່າມີແບັດເຕີລ່ຽນຕິດລົດບ່າວວົນຢູ່ຂອງລຸງຈັນນະ ພີ່ນ້ອງ ແບບລຸງຈັນບວດນະ ຢູ່ບ້ານ ກໍເລີຍປະໄວ້ຢູ່ນາ ບໍ່ໄດ້ເອົາມາເລີຍ ວ່າຊັ້ນ ຊິໃຫ້ລຸງຈັນຕັດຜົມໃຫ້. ໂດຍ. ຄືວ່າຖ້າມີເວລາກໍໄປຫາຕັດແລ້ວເນາະ. ໂດຍ ມື້ຕອນແລງຈັກໜ້ອຍ ຄັນມີເວລາຊິໄປຕັດ. ຖ້າມີເວລາຕອນແລງ ໂດຍ ຖ້າວ່າທີມງານເພິ່ນບໍ່ໄດ້ເຂົ້າມາກໍໄປຕັດເບິ່ງ ໂດຍ ພີ່ນ້ອງເອີຍເນາະ. ເພິ່ນຢູ່ບ້ານມັນມີຄົນຕັດບໍ່? ບໍ່ມີ. ມີຢູ່ບ້ານດົງເນາະ. ບ້ານດົງ. ບ້ານດົງນີ້ຄ່ຳແລ້ວເພິ່ນຈະປິດເດ້. ໂດຍ ຮ້ານກ່ອນຊິຮອດນັ້ນລະວ່າເນາະ. ໂດຍ. ບ່ອນນັ້ນນີ້ ຢູ່ຂວາມືເຮົາໄປເນາະ. ໂດຍ. ມີຢູ່ຮ້ານໜຶ່ງຢູ່ໃນຫັ້ນ ພີ່ນ້ອງ ລຸງກໍເຄີຍຕັດຢູ່ ຕັດຄັກຢູ່. ມີເວລາຈັ່ງໄປເນາະ. ໂດຍ. ມີເວລາກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ ມື້ພຸ້ນລະຈັ່ງຕັດ. ຈັກເທື່ອເດ ຈະໄປຕັດຢູ່ໃສນະ? ແຕ່ລະເທື່ອ ມີແຕ່ໄຮ່ໃນໝູ່ບ້ານນີ້ຕັດ ຕັດເອົາ ມີດຕັດເອົາ. ຕັດເນາະ. ໂດຍ ມັນກໍບໍ່ງາມ ກໍຢ່າມັນແຫຼະ. ເອົາຊະເນາະ ມີແຕ່ເທົ່ານີ້ລະນ້ອງເດີ. ໂດຍ. ດີໃຈນຳຫຼາຍໆເດີ. ໂດຍ. ຂໍໃຫ້ມຸ່ງໝັ້ນ ແລ້ວກໍທຳຄວາມດີ ໂດຍ ແລ້ວກໍດີຕໍ່ຄອບຄົວຕໍ່ໄປເນາະ. ເຮົາຊິໄປຊ່ອຍໃຜ ຫຼືເຮັດຈັ່ງໃດກໍ ໂດຍ ຂໍໃຫ້ເອົາຄອບຄົວຕົວເອງມັນໂອເຄກ່ອນເນາະ. ໂດຍ. ຊິໄປທາງໃດກໍຄິດເຫັນທາງຄອບຄົວຫັ້ນລະ ພີ່ນ້ອງ ໃຫ້ເປັນໜຶ່ງເນາະ. ໂດຍ. ໃຫ້ນ້ອງສູ້ໆຕໍ່ໄປເດີ. ໂດຍ. ຖ້າວ່າບຸນການແນະນຳສະພານບຸນກໍດີໃຈຫຼາຍ ໄດ້ມາເປັນສະພານບຸນໃຫ້ທັງແມ່ມຸ້ຍ ແລ້ວກໍຊື້ເຄື່ອງຊື້ຂອງ ຊື້ສາດຜ້າມຸ້ງ. ໂດຍ. ເຮັດໃຫ້ນ້ອງຈຽງເພິ່ນສະບາຍໃຈຂຶ້ນແລ້ວ ພີ່ນ້ອງເອີຍເນາະ. ແລ້ວກໍມີຜ້າຫົ່ມຜ້າແພໃຫ້ກັບ ໂດຍ ພໍ່ເຖົ້າແມ່ເຖົ້າແລ້ວ ພີ່ນ້ອງເອີຍເນາະ. ໂດຍ. ເອົາ ດີໃຈນຳຫຼາຍເດີ. ໂດຍ ດີໃຈ. ເອົາ ໂດຍ ໂດຍ ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ໄປ ໂອເຄ ພີ່ນ້ອງເອີຍເນາະ. ສຳລັບຄລິບນີ້ບຸນກໍຊິຂໍລ່ຳລາ ພີ່ນ້ອງເອີຍເນາະ ຈົບຄລິບລົງພຽງສ່ຳນີ້ກ່ອນເນາະ. ພົບພໍ້ກັນໃນຄລິບໜ້າເດີ ພີ່ນ້ອງເດີ. ສຳລັບຄລິບນີ້ ຂອບບຸນຂອບຄຸນ ຂອບມົກຂອບໃຈທາງແມ່ມຸ້ຍເນາະ ຢູ່ທາງຕ່າງປະເທດ ທີ່ໃຫ້ທາງບຸນເປັນສະພານບຸນໃຫ້ເນາະ ແລ້ວກະມອບຂອງມອບເຄື່ອງໃຫ້ກັບນ້ອງຈຽງເພິ່ນ ພີ່ນ້ອງເອີຍເນາະ. ດີໃຈ ແລ້ວກະໄດ້ຮູ້ສຶກວ່າໄດ້ເປັນບຸນເປັນກຸສົນຢ່າງຫຼວງຫຼາຍ ພີ່ນ້ອງເອີຍເນາະ. ນັ່ງພິງໄພເນາະແມ່ເນາະ. ອັນນີ້ເອື້ອຍຂອງແມ່ນ້ອງຈຽງ ແມ່ນ້ອງຮັງບໍ່ນີ້? ປ້າໃຫຍ່ບໍ່ຜູ້ນີ້? ເອື້ອຍ. ໂອ້ ໜ້າຕາຄ້າຍໆຄືພໍ່ນ້ອງປູນາບໍ່? ໂດຍ ຍ່າ. ຮະ? ຍ່າປູນາ. ອໍ ເຮົາຄິດ ເຮົາຈື່ອອກແລ້ວ. ໂອ້ຍ ເຮົາຄຸ້ນໆຢູ່ ເຂົາ ເຮົານຶກບໍ່ອອກ ເຮົາກໍໄດ້ ເຮົາກໍນຶກບໍ່ອອກ. ຍ່ານ້ອງປູນາ. ໂອ້ຍ ພະດອກນ້ອງຮັງວ່າຈະໄປບ້ານນ້ອງປູນາ ໃຜເດ້ພີ່ນ້ອງລາວວ່າ ມາຄິດ ໂອ້ຍ ຫຼານເຮົາ. ມື້ອື່ນພຸ້ນແຫຼະ ອ້າຍລາວຈະມາເນາະ. ໄອ້ພອນມາຢູ່ບໍ່? ມື້ອື່ນ ມື້ອື່ນເນາະ. ໂອ້ຍ ພີ່ນ້ອງເອີຍເນາະ ຄືວ່າດວງສົມພົງເນາະ. ພະດອກຈັ່ງມີບຸນວາສະໜາເນາະ ໄດ້ເຮືອນໄດ້ຊານນ້ອງຮັງກໍໄດ້. ໂດຍ. ມີແທ້ບຸນເພິ່ນມາຕັ້ງແຕ່ປູ່ແຕ່ຍ່າເພິ່ນພີ້ ມາແຕ່ພໍ່ແຕ່ແມ່ເພິ່ນພີ້. ປູນາກໍໄດ້ເຮືອນ ນ້ອງຮັງກໍໄດ້ເຮືອນ. ໂອ້ ອາຈານຄິດບໍ່ອອກບໍ່? ແມ່ນ ຂ້ອຍກໍຄິດຢູ່ ຂ້ອຍນຶກບໍ່ອອກເລີຍວ່າ ແມ່ຕູ້ຈື່ແລ້ວເນາະ. ຈື່ ແມ່ຕູ້ກໍຈື່ເນາະ ຢູ່ເນາະ. ຄິດເບິ່ງ ໂອ້ ໃຜ ໜ້າຄຸ້ນໆຢູ່ວ່າ ວ່າຊິມາຖາມຢູ່. ໂອ້ຍ ພີ່ນ້ອງເອີຍ ຄືໄອ້ພອນ ຄືພໍ່ນ້ອງປູນາແທ້ວ່ານີ້ ແທ້ໆກໍພີ່ນ້ອງເຄືອຂ່າຍເຊື້ອສາຍດຽວກັນ. ເອົາ ດີໃຈເດີແມ່ເດີ. ມື້ນີ້ມານອນພີ້ບໍ່? ເອົາ ມື້ອື່ນບໍ່ໄດ້ ລູກໆກໍຊິມາເບິ່ງນຳໃໝ່ເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພໍ່ເດີ. ເມືອກ່ອນ. ສະບາຍດີ ສະບາຍດີ. ໄປຫາອາບນ້ຳໃນກ່ອນ ເຮົາກໍໜາວ ພີ່ນ້ອງເອີຍ. ໄປ ສະແງດ ສະແງດ ພີ່ນ້ອງເອີຍ. ໂອ້ຍເນາະ ດີໃຈ ດີໃຈ ນ້ອງປູນາ ເປັນຍ່ານ້ອງປູນາ ພີ່ນ້ອງເອີຍເນາະ. ໂອ້ຍ ໄປ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.